ອ້າວ ກໍໄດ້ວິວອ້ອມຮອບຂອງກາງບ້ານຊົນນະບົດຂອງ ສປປ ລາວເນາະ. ຂ້າພະເຈົ້າໄດ້ມາທ່ຽວ ກໍມາຣີວິວອ້ອມຮອບ ຖ່າຍພາບໃຫ້ພີ່ນ້ອງໄດ້ເຫັນໄດ້ຊົມ ບ້ານເຂດຊົນນະບົດຂອງ ສປປ ລາວ. ມາວານນີ້ ມາວານນີ້. ກໍແນວນີ້ແຫຼະພີ່ນ້ອງ ເຮືອນກໍແມ່ນເອົາໃບຕອງຄໍແອ້ມເນາະ ເຂດຊົນນະບົດແຫ່ງໜຶ່ງຂອງເມືອງນາກາຍ. ເຮືອນຊານເພິ່ນກໍເປັນແນວນີ້ແຫຼະ. ເຮືອນນີ້ງາກຂັ້ນໄດ ກໍຖືວ່າເພິ່ນໄປໄຮ່ໄປສວນເບິ່ງຊົງ. ເຮືອນຊານລານແປນເປັນຊົນນະບົດ ບ້ານເຂົາເຈົ້າໂດຍບໍ່ມີທາງລົດເນາະ ໄດ້ຂີ່ເຮືອມາ. ຂີ່ເຮືອກໍບໍ່ຮອດ ກໍໄດ້ຍ່າງປະມານ 3-4 ຫຼັກຈຶ່ງມາຮອດບ້ານ. ເຮືອນນີ້ກໍບໍ່ມີຄົນຢູ່ເນາະ ຄືຊິແມ່ນເພິ່ນຈະໄປໄຮ່ໄປສວນ. ເປັນນີ້ແຫຼະເຮືອນຊານລານແປນກັບພີ່ນ້ອງ. ເຮົາມາຍາມເວັນກໍບໍ່ຈວບຄົນເນາະ ສ່ວນຫຼາຍເຂົາເຈົ້າຈະໄປໄຮ່ໄປສວນໝົດ ໄປຫາຢູ່ຫາກິນ. ຫຼັກໆກໍແມ່ນເພິ່ນປູກມັນ ປູກມັນຕົ້ນ. ອັນນີ້ລະແມ່ນຮ່ອງນ້ຳເນາະ. ໃນໝູ່ບ້ານນີ້ສ່ວນຫຼາຍກໍຍັງທຸກຍາກເນາະ ເຮືອນຊານເພິ່ນກໍຢາກເປັນແນວນີ້. ແຕ່ເພິ່ນກໍຍັງເລື່ອຍໄມ້ ກຽມເຮັດເຮືອນ ຄືຊິແມ່ນກຽມເຮັດເຮືອນໃໝ່. ເຮືອນສ່ວນຫຼາຍກໍເພິ່ນມຸງແຕ່ຕອງຄໍເນາະ ແອ້ມດ້ວຍຜ້າກະຕາດ ຜ້າກະຕາດໄມ້ໄຜ່.